ປ່ຽນຂີ້ເຫຍື້ອຝາຕຸກນ້ຳ 1,200 ກິໂລ ເປັນໂຕະຮຽນໜັງສື ເພື່ອອະນາຄົດຂອງນ້ອງນ້ອຍເດັກກຳພ້າ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ໃນວັນທີ 19 ທັນວາ 2025 ທີ່ຜ່ານມາ, ໂຄງການ Trash to Tables ໄດ້ສຳເລັດການຈັດພິທີມອບຮັບໂຕະ ແລະ ຕັ່ງຮຽນ ທີ່ຜະລິດຈາກຝາຕຸກນ້ຳພລາສຕິກຣີໄຊເຄິນ ໃຫ້ແກ່ໂຮງຮຽນ ມສ ເດັກກຳພ້າ ແຂວງຫຼວງພະບາງ ຢ່າງເປັນທາງການ. ພິທີດັ່ງກ່າວຈັດຂຶ້ນໂດຍພະແນກກະສິກຳ ແລະ ສິ່ງແວດລ້ອມແຂວງຫຼວງພະບາງ ຮ່ວມກັບ Green ຫຼວງພະບາງ, Zero Waste Laos ແລະ ບັນດາຄູ່ຮ່ວມໂຄງການ, ໂດຍມີຜູ້ຕາງໜ້າຈາກພາກສ່ວນລັດ, ເອກະຊົນ, ຜູ້ສະໜັບສະໜູນ ແລະ ຊຸມຊົນເຂົ້າຮ່ວມຢ່າງພ້ອມພຽງ. ໂຄງການ Trash to Tables ເປັນໂຄງການທີ່ມຸ່ງເນັ້ນການນຳເອົາຂີ້ເຫຍື້ອພລາສຕິກ, ໂດຍສະເພາະຝາຕຸກນ້ຳ, ມາຜ່ານຂະບວນການຣີໄຊເຄິນ, ແປຮູບເປັນແຜ່ນພລາສຕິກທີ່ແຂງແຮງ ແລະ ນຳໄປຜະລິດເປັນໂຕະ, ຕັ່ງຮຽນ ເພື່ອສະໜັບສະໜູນການສຶກສາ, ຄຽງຄູ່ກັບການອະນຸລັກສິ່ງແວດລ້ອມ. ໃນຊ່ວງເດືອນມັງກອນ ຫາ ຕຸລາ 2025 ໂຄງການໄດ້ເປີດຮັບບໍລິຈາກຝາຕຸກນ້ຳຈາກທຸກພາກສ່ວນ ແລະ ສາມາດລວບລວມໄດ້ທັງໝົດ 1,200 ກິໂລກຣາມ, ເຊິ່ງນຳມາຜະລິດເປັນໂຕະ, ຕັ່ງຮຽນໄດ້ 10 ຊຸດ ແລະ ມອບໃຫ້ແກ່ນັກຮຽນພ້ອມອຸປະກອນການຮຽນ. ບັນຍາກາດພາຍໃນງານເຕັມໄປດ້ວຍຮອຍຍິ້ມ ແລະ ຄວາມພາກພູມໃຈ ທີ່ໄດ້ນຳເອົາສິ່ງເສດເຫຼືອມາສ້າງມູນຄ່າ ແລະ ສ້າງໂອກາດທາງການສຶກສາໃຫ້ແກ່ເດັກນ້ອຍຢ່າງເປັນຮູບປະທຳ. ໂຄງການ Trash to Tables ໄດ້ຮັບການສະໜັບສະໜູນຈາກບໍລິສັດເບຍລາວຈຳກັດ, ທະນາຄານຄາເຟຢູໄນເຕັດແບັງ ສາຂານະຄອນຫຼວງວຽງຈັນ, ບໍລິສັດພາທີຮຸບ, ສະມາຄົມ Zero Waste Laos ພ້ອມທັງບັນດາພາກສ່ວນ ແລະ ປະຊາຊົນທົ່ວໄປ ທີ່ໄດ້ຮ່ວມມືກັນບໍລິຈາກຝາຕຸກນ້ຳ ເພື່ອປ່ຽນຂີ້ເຫຍື້ອໃຫ້ກາຍເປັນຄຸນຄ່າຢ່າງຍືນຍົງ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.